ຈັບຫຼາຍບໍ່ເພິ່ນ? ແມ່ເຈັບໄປທັງທຸກນີ້ນະ ພີ່ນ້ອງເອີຍ ເຈັບຫຼາຍເດ້ ປວດຫຼາຍເດ້. ອົດເອົາ ຢ່າອົດເອົາ. ອັນພີ່ນ້ອງບ້ານແກ້ງໃຫຍ່ ຂໍຢາແກ້ປວດແດ່ເດີ. ລະອອກຊີວິດຄັນທາງບຸນເດີນ້ອງ. ອົດເອົາແມ່ ດຽວລູກຫາຫວ່ານຫາຢາມາໃສ່ໃຫ້ແມ່. ລູກແມ່ເອີຍ ຄອບຄົວເຮົາມີແຕ່ບຸນ ບໍ່ມີສິ່ງຂວາງໃຈ. ແມ່ນແລ້ວແມ່ ຄອບຄົວເຮົາອຸ່ນອີ່ຫຼີ. ລູກແມ່ເອີຍ ແມ່ນີ້ເປັນຫ່ວງເຈົ້າ ຍາມເຄີຍປ່ວຍເນາະ ເຈັບເປັນແພງເອີຍ. ຊິຫ່ວງມັນຫຍັງ ຫ່ວງເຈົ້າ ຖືກຕີນລູກໃພ້ຫັ້ນ. ຕອນນີ້ລູກໄຂ້ສະບາຍ ພີໄຂ້ໜາວເຮົາຮ້ອນ ລູກເຊົາເບິດທຸກສິ່ງທຸກຢ່າງແລ້ວເດ້ແມ່. ໂອ້ຍເດ້ເນາະ ຈັກແມ່ນເນາະ ກຳຫຍັງ ຈັ່ງແມ່ນນາງທາງ. ບໍ່ເປັນຫຍັງດອກແມ່ ມີແຕ່ວ່າເວນກຳຂອງເຮົາສ້າງໄວ້ແຕ່ຊາດປາງກ່ອນ. ຂໍຢ່າໄປນຳເຈົ້າລັກໄກ່ນ້ອຍ ໄປຕາມໃຊ້ຢູ່ບໍ່ເຊົາສະດອກແມ່. ແມ່. ຫຍັງລູກຫຼານ? ບັກແກງມັນວ່າຈະໄປລັກໄກ່ນ້ອຍ ເຮົາມາຈັກກັນວ່າ. ຂໍຢ່າໄປນຳຂ້ອຍ ຈະບອກເຂົາລັກໄກ່ນ້ອຍ ເຂົາຢູ່ບ້ານແກງໃຫຍ່ຫັ້ນອີ່ແມ່. ເວົ້າໄປທົ່ວຫຼາຍແຈ້. ແຈັກ. ຮະ? ໂຕມີໄກ່ນ້ອຍສີ່ໂຕຫັ້ນບໍ່? ເອີ ອີ່ແມ່ລາວບອກຫຼາຍ ລາວບອກວ່າ ແຈັກໆ ລັກເອົາໂລດ ບ້ານພີ່ນ້ອງບ້ານແກງໃຫຍ່ຫັ້ນ. ອັນນີ້ຈັ່ງວ່າບາບມັນຖືກລູກໃພ້ຕີ. ແມ່ນ ບໍ່ແມ່ນຄວາມຈິງດອກລູກຫຼານ. ໂອ້ຍ ບັກຫ່ານີ້ກໍຕົວະເອົາອີກນະ ໃສ່ມັນນີ້ນະ. ແຕ່ໄປເນາະທາງລ່າງກາຍາເອີຍ ເຖິງເຄີຍປູ. ແມ່ ເປັນຈັ່ງໃດໃຫ້ແມ່ອົດທົນເອົາເດີແມ່. ລູກຊິຫາຫວ່ານຫາຢາມາປິ່ນປົວເອົາແມ່ເດີ. ແມ່ຢ້ານບໍ່ໄດ້ຢູ່ນຳເຈົ້ານະລູກຫຼານ. ໂອ້ຍແມ່. ຮະ? ລູກແມ່ເອີຍ ເຖິງຄາວຊ່ວຍແລ້ວບາດນີ້ ຄອບຄົວບາງທະລາຍ. ບໍ່ຫາດອກແມ່ ບໍ່ເປັນຫຍັງທຸກສິ່ງທຸກຢ່າງຊັ້ນດອກ. ລູກແມ່ເອີຍ ຢ້ານຈະມີເລື່ອງຮ້າຍເຂົ້າມາໃສ່ໃນຊີວິດແມ່ເອີຍ. ແມ່ ເລື່ອງລາວຄວາມຊ້ຳແບບນີ້ກໍຢ່າມັນເຖາະແມ່. ແລ້ວມັນຜ່ານໄປ ໃຫ້ມັນຜ່ານໄປຊະ. ເຮົາມາເລີ່ມຕົ້ນຊີວິດໃໝ່ຕອນແມ່. ເອີ ເລີ່ມຕົ້ນຊີວິດໃໝ່ນະ. ລູກແມ່ເອີຍ ເຈັບຂຶ້ນມາໃນດວງຈິດ ຢ້ານບໍ່ຍັງເຈົ້າ. ແມ່ ຫາເວົ້າຫາວ່າໄດ້ ລູກຊາຍຄົນນີ້ພ້ອມລູກ ພ້ອມເສຍໃຈຊິຢູ່ກັບໃຜ ບໍ່ມີຜູ້ອາໄສໃຜເພິ່ງດອກແມ່. ແມ່ ເລີ່ມຕົ້ນໃໝ່ ຂ້ອຍນີ້ຊິໄປຈ້າງໄລ່ມອງເຂົານຳພີ່ນ້ອງບ້ານແກງໃຫຍ່ນີ້. ບ້ານແກງຕາບັນ ລຸງແກງ. ລະບ້ານແນວເມົານ້ຳມັນຫຼາຍ. ອົດເອົາຊະແມ່. ຫຼາຍເລື່ອງຄວາມລຳຄານຢູ່ທາງບ້ານ ລູກເປັນຫ່ວງແມ່. ແມ່ນລະແມ່. ເອີ ຢ່າບໍ່ຕ້ອງໄປເວົ້າເຖິງແມ່ດອກ. ໂອ້ຍແມ່ເນາະ ອີແມວມັນນີ້ເປັນບາບປວງ. ແມ່ເປັນຄົນທີ່ມີຄວາມສຸກ ແຕ່ບໍ່ຕ້ອງເວົ້າເຖິງເພິ່ນດອກແມ່. ຍ້ອນມີເງິນເນາະເດີນຳ. ແມ່ນແລ້ວແມ່ ປ່ອຍເຂົາໄປຊະ ໃຫ້ເຂົາມີຄວາມສຸກກາຍ ແລະ ສະບາຍໃຈ. ຢ່າລືມຊ້ຳແມ່ຢູ່ເຮືອນ. ລູກແມ່ເອີຍ. ສ່ຽວ. ແມ່ນຫຍັງສ່ຽວ? ນີ້ກູເກັບໄມ້ຈິ້ມແຂ້ວ ກູວ່າຂາຍໄດ້ບໍ່ຈັກເວີຍ. ເອີ ຂາຍໃຫ້ພີ່ນ້ອງຊາວບ້ານແກງຕາຫວັງນີ້ຊະສ່ຽວ. ພີ່ນ້ອງບ້ານແກ້ງໄງຊື້ບໍ່ນີ້ບໍ່? ແມ່ ໃຫ້ແມ່ຢູ່ເຮືອນຢູ່ຊານບ້ານຊ່ອງກັບລູກກັບເຕົ້າເດີ. ສ່ວນວ່າລູກຄົນນີ້ຊິໄປຫາເຮັດການເຮັດງານຢູ່ບ້ານເມືອງເພິ່ນນະແມ່ເດີ. ຈັ່ງໃດແມ່ກໍຊິຕັ້ງອົກຕັ້ງໃຈຢູ່ໄປຕາມເວນຕາມກຳແມ່ນີ້ແຫຼະ. ເອີແມ່ ແມ່ເພິ່ນໃຫ້ເງິນມາຊື້ຢາລະແມ່. ໄປແມ່. ໄປເອົາ.